ໂຮງຮຽນປະຖົມມິດຕະພາບລາວ-ຫວຽດນາມ ຈັດງານປະກວດແຂ່ງຂັນສິລະປະຂັ້ນໂຮງຮຽນ. ງານປະກວດແຂ່ງຂັນສິລະປະຂັ້ນໂຮງຮຽນປະຖົມມິດຕະພາບລາວ-ຫວຽດນາມ ໄດ້ຈັດຂຶ້ນໃນວັນທີ 27 ມີນາ 2026 ນີ້ ຢູ່ທີ່ສະໂມສອນຂອງໂຮງຮຽນປະຖົມມິດຕະພາບ ໂດຍການເປັນປະທານຮ່ວມຂອງທ່ານນາງ ຟານ ທິ ທູ ຍຸງ ຕາງໜ້າກົງສຸນໃຫຍ່ ສສ ຫວຽດນາມ ປະຈຳນະຄອນປາກເຊ, ທ່ານນາງ ຮາ ທິ ທວນ ຮອງປະທານສະມາຄົມຫວຽດນາມແຂວງຈຳປາສັກ, ທ່ານ ຈັນທະລາ ວິນນະວົງ ຫົວໜ້າຄະນະສຶກສາວັດທະນະທຳສະມາຄົມຫວຽດນາມແຂວງຈຳປາສັກ, ຜູ້ຊີ້ນຳສຶກສາວັດທະນະທຳໂຮງຮຽນມິດຕະພາບ. ໃນພິທີ ທ່ານນາງ ລະຄອນຄຳ ສອນທະລາດ ອຳນວຍການໂຮງຮຽນປະຖົມມິດຕະພາບ ກໍໄດ້ລາຍງານຄວາມພ້ອມ ແລະ ຈຸດປະສົງຂອງການຈັດງານປະກວດການແຂ່ງຂັນສິລະປະຂັ້ນໂຮງຮຽນມິດຕະພາບ ປະຈຳສົກຮຽນ 2025-2026 ເຊິ່ງຈຸດປະສົງໃນການຈັດງານການປະກວດແຂ່ງຂັນສິລະປະໃນຄັ້ງນີ້ ກໍເພື່ອເປັນການກະກຽມຕ້ອນຮັບບຸນປີໃໝ່ລາວ ພ.ສ. 2568 ແລະ ພ.ສ. 2569 ເຊິ່ງສິລະປະວັນນະຄະດີແມ່ນໜຶ່ງກິດຈະກຳຂອງໂຮງຮຽນ ເຊິ່ງໄດ້ຈັດຕັ້ງປະຕິບັດໃນທຸກໆປີໃນໄລຍະການຮຽນ. ເຊິ່ງສິລະປະວັນນະຄະດີແມ່ນໜຶ່ງກິດຈະກຳຂອງໂຮງຮຽນ ເຊິ່ງໄດ້ຈັດຕັ້ງປະຕິບັດທຸກໆປີໃນໄລຍະຮຽນ, ເຊິ່ງແມ່ນຂະແໜງໜຶ່ງທີ່ນອນໃນຫຼັກສູດການຮຽນການສອນ ເພື່ອສ້າງໃຫ້ນັກຮຽນມີຄວາມກ້າຫານ, ກ້າສະແດງອອກໃນກິລາ, ການເດີນແບບ, ການຟ້ອນ, ການຮ້ອງເພງ, ລຳ, ທັງເປັນການສ້າງຈິດສຳນຶກ ແລະ ສ້າງບັນຍາກາດໃນໄວຮຽນໃຫ້ມີຄວາມສະໜຸກສະໜານມ່ວນຊື່ນ ແລະ ຂະບວນການໜຶ່ງທີ່ສ້າງໃຫ້ຈິດສຳນຶກນັກຮຽນສະຫງວນມັກຮັກໃນສິລະປະວັນນະຄະດີ, ວັດທະນະທຳ, ປະເພນີອັນດີງາມຂອງຊາດລາວເຮົາອີກດ້ວຍ. ສ້າງໃຫ້ນັກຮຽນມີແນວຄິດຈິດໃຈອ່ອນຊ້ອຍໃນສິລະປະວັນນະຄະດີ, ຮັກໃນສຽງເພງ, ບົດຟ້ອນ, ກາບກອນ, ການແຕ່ງກາຍທີ່ມີຄຸນຄ່າຂອງບ້ານເຮົາ. ເພີ່ມທະວີປັນຍາທີ່ມ່ວນຊື່ນໃນໂຮງຮຽນ, ມີຄວາມສາມັກຄີ ແລະ ມີມະນຸດສຳພັນອັນດີລະຫວ່າງນັກຮຽນກັບຄູ ແລະ ນັກຮຽນກັບນັກຮຽນດ້ວຍກັນ. ເຮັດໃຫ້ນັກຮຽນມີຄວາມກ້າຫານ, ກ້າສະແດງອອກຕໍ່ໜ້າມວນຊົນ, ສັງຄົມ ແລະ ສາມາດນຳໃຊ້ພອນສະຫວັນຂອງຕົນທີ່ມີມາຖ່າຍທອດໃຫ້ໝູ່ໄດ້ຊົມນຳອີກດ້ວຍ.